ມື້ນີ້ເຮົາກໍຕື່ນແຕ່ເຊົ້າມາຈອບເບິ່ງທົ່ງໄຮ່ທົ່ງນາແຕ່ເດິກແຕ່ເຊົ້າກັນເລີຍເນາະ. ສະບາຍດີທຸກຄົນ ສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເອລີນາແຊນແນວ. ມື້ນີ້ບັນຍາກາດສົດຊື່ນແຈ່ມໃສເຢັນດີ ວິວທຳມະຊາດແບບວ່າແດດບົດກຳລັງດີ. ມື້ນີ້ເອຈະພາທຸກຄົນມາພົບກັບການດຳນາເນາະຂອງໝູ່ບ້ານ. ຕອນນີ້ກຳລັງຊິພາຍ່າງໄປເບິ່ງດຳນາເນາະ ມື້ນີ້ເນາະ ຫຼັງຈາກເຮົາລົກກ້າໄປແລ້ວມື້ວານນີ້ ມື້ນີ້ກໍຈະໄປດຳນາ ຈະໄປເບິ່ງການດຳນາເນາະ. ເຮົາຈະພາກັນຍ່າງລົງໄປເບິ່ງເລີຍ ດຳນາສົດໆເດີທຸກຄົນ. ທຸກຄົນ ຕອນນີ້ກໍມາສູ່ທາງດ້ານຫຼັງ ຈະເປັນການເຂົ້າໄປເບິ່ງວິທີການດຳນາລະເດີ. ຄັນມ່ວນແຕ່ກະດຳໄດ໋ ໃສ່ກ້າຢ່າຊິຫຼາຍປານໃດ ເອົາໃສ່ໜ້ອຍລົງແດ່ ໃສ່ໜ້ອຍລົງ ໃສ່ໜ້ອຍລົງ. ຂ້ອຍຢາກເຮັດແບບສະຫຼຽງ ສະຫຼຽງຄືວ່າຊາວເປັນ. ໃສ່ກ້າຫຼາຍໆ ມັນບໍ່ໄດ້ເລື່ອງ ມັນບໍ່ເປັນຮ່ວງເດ້. ຂ້ອຍຊິໄປດຳນາຮັບຈ້າງ. ນີ້ບໍ່ ປີໜ້າກ່ອນເດີ. ໂອ້ຍ ໄດ້ສາມແລ້ວ ຂອງຄົນກຳລັງແອບລຳ ມັນກໍເປັນແນວນີ້ແຫຼະ. ນີ້ ກະພຸດເດ້ ແຕ່ກະຖາມເພິ່ນ. ແຂ້ວແຫ້ງ ຍິງແຂ້ວແດ່. ກະພຸດລຳນາຈັກປີແຫຼະ? ກຳລັງເທື່ອໜຶ່ງ. ກະພຸດ ກຳລັງເທື່ອໜຶ່ງ ກຳລັງເທື່ອໜຶ່ງ. ຄັ້ງແລກ ຄັ້ງແລກແມ່ນບໍ່? ຄັ້ງແລກ. ໃສ່ກ້າໜ້ອຍລົງແດ່ຕິຫະ ມັນຊ່ຳປູກຊິໄຄຫຼາຍໂພດແລ້ວຫຼານ ເອົາອອກອີກ ເອົາອອກອີກ ອີກໜ້ອຍໜຶ່ງ. ຍິງແຂ້ວແດ່. ລຳແຕ່ມື້ເກີດ ລຳແຕ່ເກີດ. ເອົາໄປນຳ ວິທີດຳນາ ບ້ານນີ້ວິທີລົກກ້າ ວິທີດຳນາ ດຳຖີ່ແດ່ໜ້ອຍໜຶ່ງ ເພາະວ່ານາບໍ່ໄດ້ໃສ່ປຸ໋ຍເດ້. ຄັນນາເຂົາໃສ່ປຸ໋ຍ ເຂົາຊິດຳຫ່າງກວ່ານີ້. ທຸກຄົນ ຕອນນີ້ກໍມາເບິ່ງວິທີການປູກເຂົ້າ. ວິທີດຳນານີ້ຈະ ພໍ ເອົາກ້າໄປ ຈັບກ້າເຂົ້າມາເປັນມັດໆເນາະ ສຽບໃສ່ໃຫ້ມັນລຽງເປັນ ແລ້ວກະສຽບສົບໃສ່. ນີ້ຈະເປັນວິທີດຳນາ ຫຼືວ່າຈະເອີ້ນວ່າວິທີປູກເຂົ້າ ປູກເຂົ້າໜຽວ ປູກເຂົ້າກ້າເດີ. ຕອນນີ້ຜູ້ບ່າວນ້ອຍເພິ່ນກະອາສາສະໝັກມາເຮັດດຳນາຊ່ວຍ ດຳນາຊ່ວຍ ຫຼິ້ນຂີ້ຕົມໄປພ້ອມ ຈຶ່ງມ່ວນດີຄັກເພິ່ນວ່າ. ຕອນນີ້ເດັກນ້ອຍເພິ່ນກະກຳລັງມ່ວນກັບການປູກເຂົ້າດຳນາຢູ່ເນາະ. ເດັກບາງຄົນກະຄັ້ງແລກ ບາງຄົນກະຄັ້ງທີສອງ. ຕອນນີ້ເຮົາກໍກຳລັງປູກເຂົ້າ ຫຼືເອີ້ນວ່າດຳນາ ມາຮອດ ຂົນກ້າ ຂົນກ້າ ຕົ້ນແຖວແລ້ວເນາະ ຍັງ ຂົນໄປໃສລະ ອີຟ້າ? ເຄິ່ງຈົນໄປຮອດສຸດເຄິ່ງ ມີເດັກນ້ອຍເດັກເລັກ ຄັກປານຫຍັງ ມາຊ່ວຍ ທັງມ່ວນທັງຄັກ ທັງໄດ້ລອຍນ້ຳນຳ ສຸດໃຈໂລດເພິ່ນວ່າ ລຸຍເຕັມທີ່ເດີເພິ່ນວ່າ. ທັງຮຽນດຳນາ ທັງບຸກລຸຍຂີ້ຕົມໄປພ້ອມເນາະ. ລຸຍເລີຍເນາະ ເດັກນ້ອຍມີທັງສາວເສື້ອເຫຼືອງ ສາວເສື້ອບົວ ໜຸ່ມນ້ອຍອີກສອງຄົນ. ອັນນີ້ກໍຈະເປັນການເອົາຮວງເຂົ້າເນາະ ມັດຮວງເຂົ້າ ກຳລັງຊິຕຽມເອົາໄປປູກເຂົ້າ. ແຖວຊາວບ້ານເຂົາຈະເອີ້ນວ່າດຳນາ ຫຼືວ່າປູກເຂົ້າ. ບາງຄົນອາດຈະເອີ້ນວ່າປູກເຂົ້າ ຫຼືເອີ້ນວ່າດຳນາ. ສ່ວນເຮົາກະໄດ້ແຕ່ມາເຈາະເບິ່ງເປັນຊ່ວງໆເນາະ, ຊ່ວງເລີ່ມຕົ້ນດຳນາຈົນຮອດຊ່ວງກາງ ຊ່ວງທ້າຍເນາະ, ມາຢືນເບິ່ງຢືນຊົມວິທີ. ເນາະ ດຳນາມັນກໍຢາກ ວິທີດຳນາຈະຕ້ອງໄດ້ຝຶກແອບກ່ອນເນາະ. ມື້ນີ້ກໍຖືວ່າອາກາດເຢັນດີແຈ່ມໃສ ທ້ອງຟ້າເປັນໃຈ ຝົນຍັງບໍ່ທັນມີເນາະມື້ນີ້ເນາະ. ໜຸ່ມບ່າວສາວນ້ອຍກໍມາຮຽນວິທີປູກເຂົ້າດຳນານຳຜູ້ໃຫຍ່. ເຮົາກໍແກ້ເສື້ອເນາະ ຮູ້ສຶກຮ້ອນໜ້ອຍໜຶ່ງ ມາຮຽນເບິ່ງວິທີດຳນາແຕ່ເຊົ້າ. ອາກາດບົດ ບໍ່ມີຝົນ ບໍ່ມີແດດ ໂອ້ ເຢັນສະບາຍຊື່ນໃຈ. ທົ່ງໄຮ່ຊາວນາ ມ່ວນຊື່ນບັນເທີງໃຈ. ຝາກກົດຕິດຕາມແດ່ເດີຈ້າ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ອ້າວ ເບິ່ງໄປເບິ່ງມາ ບາດນີ້ເຮົາກໍເກືອບຕົກຄັນນາເນາະ ຢືນເບິ່ງຢືນຊົມຕາມຄັນນາ. ໃຜສົນໃຈຢາກມາປູກເຂົ້າກໍມາແວ່ເບິ່ງແວ່ຊົມນຳໄດ້ເດີ້. ຢູ່ທາງຫຼັງກໍຈະເປັນເທິງພູມີໝອກ. ມື້ນີ້ກໍມີເສື້ອຫຼາຍສີສັນ.